ເພື່ອເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນ ແລະ ວັນອະນຸລັກສັດນ້ຳສັດປ່າ, ອົງການປົກຄອງເມືອງງາ ແຂວງອຸດົມໄຊ ໄດ້ຈັດກິດຈະກຳປູກຕົ້ນໄມ້ ແລະ ປ່ອຍປາລົງສູ່ທຳມະຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 31 ເດືອນພຶດສະພາ 2019 ນີ້ ຢູ່ທີ່ວັງອະນຸລັກບ້ານດອນແອນ, ໂດຍການເປັນປະທານພິທີຂອງທ່ານ ຄຳແສງ ຍັງຈັກກີ້ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງງາ, ມີຫົວໜ້າຄະນະຫ້ອງການ, ພະນັກງານວິຊາການ, ຫ້ອງການທີ່ກ່ຽວຂ້ອງ, ແຂກເຊີນ ແລະ ເຍົາວະຊົນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ຄຳແສງ ຍັງຈັກກີ້ ເຈົ້າເມືອງເມືອງງາ ໄດ້ສະແດງໃຫ້ເຫັນຄວາມໝາຍຄວາມສຳຄັນຂອງປ່າໄມ້ ແລະ ມີຄວາມເປັນຫ່ວງຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ, ກໍຄືບັນຫາສິ່ງແວດລ້ອມຕ່າງໆ ທີ່ສົ່ງຜົນກະທົບຫຼາຍດ້ານຕໍ່ສັງຄົມ. ມີບາງຕອນທ່ານໄດ້ກ່າວວ່າ: ພວກເຮົາເຫັນວ່າບັນຫາຕົ້ນໄມ້ທຳມະຊາດ ຖືວ່າມີຄວາມສຳຄັນຫຼາຍຕໍ່ຊີວິດຂອງຄົນ ແລະ ກໍຂອງສັດ. ສະນັ້ນລະ ພວກເຮົາຕ້ອງຖືຄວາມສຳຄັນວ່າມື້ນີ້ທັງໝົດກ່ຽວກັບລັດເຮົາ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນຊັ້ນຄົນບັນດາເຜົ່າ ຜູ້ທີ່ຮູ້ຄວາມໝາຍເລິກເຊິ່ງກ່ຽວກັບຊັບພະຍາກອນທຳມະຊາດ, ບັນຫາປ່າໄມ້ນີ້ ລະມັນຕ້ອງໄດ້ເພື່ອສຸມໃສ່ໃນການປູກຕົ້ນໄມ້. ອັນທີສາມຫັ້ນນະ ແມ່ນພວກເຮົາຫັ້ນຈະສຸມໃສ່ປູກ ອັນຢູ່ບ້ານ ແລະ ປະຊາຊົນຈະສຸມໃສ່ປູກຢູ່ຕາມໄຮ່ຕາມສວນຕ່າງໆ ແຕ່ປູກແລ້ວກໍຕ້ອງໄດ້ຮັບຜິດຊອບ. ຫຼາຍປີຜ່ານມາຫັ້ນລະ ແມ່ນລັດພວກເຮົາສຸມໃສ່ກຳລັງຂອງພະນັກງານພວກເຮົາໄປປູກ, ປູກແລ້ວລະມັນຖືວ່າມີຄົນທຳລາຍ, ຖາງຖິ້ມ, ຕັດຖິ້ມ. ການເຮັດຄືແນວນີ້ ມັນບໍ່ແມ່ນວ່ານັບມື້ພວກເຮົາຈະຟື້ນຟູປ່າໄມ້ໄດ້ເດ້. ນັບມື້ຫັ້ນນະ ມັນຖືວ່າຈະທຳລາຍ, ສືບຕໍ່ທຳລາຍປ່າໄມ້ທຳມະຊາດ, ສິ່ງທີ່ເກີດມີຢູ່ປ່າ ຢູ່ພື້ນທີ່ຕ່າງໆຫັ້ນ ກໍຍັງສືບຕໍ່ຕັດ ແລະ ກໍທຳລາຍ. ເຮັດຈັ່ງຊີ້ວ່າຊັ້ນແລ້ວ ຢູ່ພື້ນທີ່ເທດສະບານຂອງພວກເຮົານີ້ຈະມີຄວາມ ຖືວ່າເພີ່ມອຸນຫະພູມ ຫຼືວ່າຄວາມຮ້ອນສູງຂຶ້ນກວ່າເກົ່າອີກ ຖ້າພວກເຮົາບໍ່ແກ້ໄຂ. ນັ້ນແຫຼະ ຕໍ່ບັນຫາດັ່ງກ່າວນີ້ນີ້ ຮຽກຮ້ອງມາຍັງຄະນະພັກອົງການປົກຄອງແຕ່ລະຂັ້ນ ໂດຍສະເພາະກໍແມ່ນຂັ້ນເມືອງ, ບັນດາຂົງເຂດ, ຫ້ອງການຄຸ້ມຄອງຂະແໜງການ ແລະ ກໍອົງການປົກຄອງບ້ານ ແລະ ເທດສະບານ ແລະ ພວກເຮົາຕ້ອງໄດ້ເອົາໃຈໃສ່ ສຸມໃສ່ໃນການປູກຕົ້ນໄມ້. ຫຼັງຈາກປູກແລ້ວກໍຕ້ອງໄດ້ມອບຄວາມຮັບຜິດຊອບໃຫ້ບັນດາໜ່ວຍປະຊາຊົນ ຫຼືວ່າຄອບຄົວ, ນັບແຕ່ຄອບຄົວທະຫານ, ພະນັກງານ ລົງໄປຫາຄອບຄົວປະຊາຊົນ ຢູ່ບັນດາພື້ນທີ່ທີ່ພວກເຮົາໄດ້ສຸມໃສ່ໃນການປູກເບ້ຍໄມ້ໃນປີນີ້ ພ້ອມກັນ ຖືວ່າປົກປັກຮັກສາ ມອບຄວາມຮັບຜິດຊອບເປັນແຕ່ລະຄອບຄົວ. ເບື້ອງຕົ້ນປູກແລ້ວ ຖ້າວ່າບໍ່ມີຝົນນີ້ນະ ແມ່ນແທ້ເຮົາກໍຕ້ອງໄດ້ຫົດນ້ຳ, ຫົດນ້ຳເປັນປົກກະຕິ. ຫຼັງຈາກຮາກຂອງມັນຫັ້ນຖືວ່າປົງຈັບໄດ້ດິນແລ້ວ ມີຄວາມທົນທານຕໍ່ສິ່ງແວດລ້ອມແລ້ວ ເວລານັ້ນແຫຼະພວກເຮົາຈຶ່ງຄ່ອຍເຊົາເນາະ. ການປູກຕົ້ນໄມ້ໃນປີນີ້, ຫ້ອງການກະສິກຳ ແລະ ປ່າໄມ້ເມືອງ ມີແຜນຈະຟື້ນຟູປ່າທີ່ເສື່ອມໂຊມ, ເຊິ່ງມີການຫ້າງຫາກະກຽມເບ້ຍໄມ້ຈຳນວນ 13 ຊະນິດ, ມີ 15,000 ກວ່າເບ້ຍ, ປູກໃນເນື້ອທີ່ 20 ກວ່າເຮັກຕາ. ດັ່ງທີ່ທ່ານ ສີວອນ ໄຊພະວົງ ຫົວໜ້າຫ້ອງການກະສິກຳປ່າໄມ້ເມືອງໄດ້ກ່າວວ່າ: ເອົາເນາະ ຖືວ່າຂ້າພະເຈົ້າໃນນາມຕາງໜ້າຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ ເຊິ່ງມື້ນີ້ເນາະ ເຊິ່ງພວກເຮົາຫັ້ນໄດ້ຈັດພິທີປູກຕົ້ນໄມ້ ກໍຄືວັນທີ 1 ເດືອນ 6 2019 ແລ້ວກໍວັນປ່ອຍປາໃນມື້ນີ້ເນາະ. ໃນໂອກາດມື້ນີ້ເນາະ ຖືວ່າພວກເຮົາຫັ້ນຮ່ວມກັບຂະແໜງການພະນັກງານອ້ອມຂ້າງເມືອງ ໄດ້ສຸມໃສ່ ໄດ້ເອົາໃຈໃສ່ປູກຕົ້ນໄມ້ເພື່ອຟື້ນຟູປ່າໄມ້ໃນມື້ນີ້ເນາະ. ກໍມີຫຼາຍໆຫ້ອງການ ບັນດານ້ອງນ້ອຍເຍົາວະຊົນ ໂດຍສະເພາະນັກຮຽນນັກສຶກສາຂອງພວກເຮົາ ກໍຮ່ວມຈິດຮ່ວມໃຈໄປຊ່ວຍຫ້ອງການກະສິກຳຂອງພວກເຮົາປູກຕົ້ນໄມ້ໃນມື້ນີ້ເນາະ. ຮ່ວມຈິດຮ່ວມໃຈຟື້ນຟູປ່າໄມ້ 2020 ໃຫ້ມັນປ່າໄມ້ກວມ 70 ເປີເຊັນແທ້ໆ ໃນທົ່ວປະເທດ ໂດຍສະເພາະແມ່ນເມືອງງາຂອງພວກເຮົາ. ໃນໂອກາດດັ່ງກ່າວ, ທ່ານຍັງໄດ້ເຊີນຊວນມາຍັງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າພາຍໃນເມືອງງາ, ນັກຮຽນ, ນັກສຶກສາ, ປັນຍາຊົນ, ໃນທົ່ວເມືອງ ຈົ່ງພ້ອມກັນປູກຕົ້ນໄມ້ໃນທົ່ວເມືອງໃຫ້ເປັນຂະບວນການກວ້າງຂວາງ ແລະ ທົ່ວເຖິງ. ທັງນີ້ກໍເພື່ອເຮັດໃຫ້ບັນດາຄາດໝາຍທີ່ວາງເອົາໄວ້ນັ້ນໄດ້ປາກົດຜົນເປັນຈິງ.